ະບາຍດີ ມາພົບກັບບຸນຕາອີກແລ້ວເນາະ. ມື້ນີ້ບຸນຕາຈະມານຳສະເໜີເມນູຕົ້ມສົ້ມຂຽດນັ້ນເອງເນາະ. ອັນນີ້ຂຽດເນາະ ຜູ້ໃດເຄີຍກິນແດ່? ຂຽດນ້ອຍເນາະ ອັນນີ້ນ້ອງບຸນຕາໄປໄຕ່ມາມື້ວານນີ້. ສ່ວນປະກອບຂອງມັນກໍມີຂຽດເນາະ ແລ້ວກໍມີ ອັນນີ້ຈະເປັນເຄື່ອງປະກອບເນາະ ມັນຈະມີຜັກບົ່ວ ຜັກບົ່ວຫົວ ຫົວສີໄຄ ອັນນີ້ຂ່າແຫ້ງເນາະ ແລ້ວກໍໝາກເຜັດຂີ້ໜູ ແລ້ວກໍອັນນີ້ໝາກສົ້ມລົມເນາະ ເພື່ອໃຫ້ຄວາມສົ້ມ ແລ້ວກໍມີຜັກຫອມເນາະ ອັນນີ້ເອົາໄວ້ໃສ່ສຸດທ້າຍ. ດຽວນີ້ບຸນຕາໄດ້ຕັ້ງໝໍ້ໄວ້ແລ້ວເນາະ ແຕ່ກີ້ຕັ້ງໝໍ້ແລ້ວກໍເຕີມນ້ຳເນາະ ແລ້ວກໍເກືອ ແປ້ງນົວໜ້ອຍໜຶ່ງລົງໄປແລ້ວ. ຫຼັງຈາກທີ່ບຸນຕາຕັ້ງໝໍ້ແລ້ວ ບຸນຕາຈະທັບໝາກເຜັດຂີ້ໜູເນາະ ໃສ່ລົງໄປ ເດັດຄວັນອອກກ່ອນ. ເດັດຄວັນມັນອອກເນາະ. ອັນນີ້ໝາກເຜັດຂີ້ໜູ ເຮົາຈະທຸບໆ ທຸບພໍໃຫ້ມັນແຕກ. ຫຼັງຈາກທີ່ບຸນຕາໃສ່ໝາກເຜັດຂີ້ໜູລົງໄປ ແລ້ວກໍນ້ຳຄົດແລ້ວເນາະ ບັດນີ້ບຸນຕາຈະໃສ່ຂ່າ ຫົວສີໄຄ ຜັກບົ່ວນີ້ເອົາມາຊອຍໜ້ອຍໜຶ່ງກ່ອນ. ສ່ວນປະສົມທຸກຢ່າງລົງໄປໃນໝໍ້ເນາະ ປິດຝາປະໄວ້ ແລ້ວຈັກໜ່ອຍເຮົາຈະເອົາມາໃສ່ຂຽດກັນເນາະ. ນ້ຳຟົດດີແລ້ວເນາະ. ນ້ຳຟົດດີແລ້ວ ບຸນຕາຈະໃສ່ຂຽດລົງໄປເນາະ. ຈາກທີ່ບຸນຕາໃສ່ຂຽດລົງໄປແລ້ວເນາະ ປະມານຈັກ 5 ນາທີ ບຸນຕາຈະຊິມລົດຊາດວ່າມັນເປັນອັນໃດ. ມັນຍັງບໍ່ສົ້ມດີເນາະ ບຸນຕາຈະໃສ່ໝາກນາວອີກຕື່ມໜ້ອຍໜຶ່ງ. ປິດໄຟກ່ອນ ລືມ ດຽວມັນຂົມ ເພາະວ່າຂຽດສຸກແລ້ວ. ບຸນຕາປິດໄຟແລ້ວເນາະ ມັນໃສ່ຜັກລົງໄປ ອັນນີ້ຜັກບົ່ວ ຜັກຫອມ. ບີບໝາກນາວລົງໄປ ຊຸບ ໜ້ອຍໜຶ່ງ. ຄົນ ຊິມລົດ. ເຕີມເກືອ ຈາງ. ຄົນໆ ກຽມຕັກກິນແລ້ວບັດນີ້. ຖ້ວຍເນາະ ຕົ້ມສົ້ມຂຽດ. ແລ້ວເນາະ ອາຫານທີ່ບຸນຕາເຮັດມື້ກີ້ມີຕົ້ມສົ້ມຂຽດເນາະ ກິນກັບລວກຜັກ ແລ້ວກໍມີອາຫານອື່ນໆແດ່ເນາະ. ບຸນຕາຈະຊິມກ່ອນວ່າລົດຊາດມັນເປັນແນວໃດ. ມື້ນີ້ບຸນຕາກິນເຂົ້າກັບແມ່ ຊິມເບິ່ງກ່ອນເນາະ. ຫຼັງຈາກທີ່ບຸນຕາໄດ້ຊິມໄປແລ້ວເນາະ ເມື່ອກີ້ແກງສົ້ມຂຽດກໍ ເຈົ້າ ສຳລັບຄລິບນີ້ບຸນຕາຂໍຈົບຄລິບຢູ່ບ່ອນນີ້ກ່ອນເນາະ. ຈັ່ງໃດກໍຂໍຂອບໃຈທຸກຄົນເນາະ ທີ່ຕິດຕາມບຸນຕາມາໂດຍຕະຫຼອດເນາະ. ຂອບໃຈຫຼາຍໆ ບາຍບາຍ.